ນເຮົານະ. ຮຽບຮ້ອຍ ບອກແລ້ວພີ່ນ້ອງ ບາດນີ້ນະ ນີ້. ເອົາ ທັກທາຍສະບາຍດີພີ່ນ້ອງ ມື້ນີ້ບ່າວຈັນບໍ່ໄດ້ໄປຫາຢູ່ຫາກິນເດີພີ່ນ້ອງເອີຍ ອອກມາທຳງານເຮັດວຽກພີ່ນ້ອງ ຈະມາຊ່ວຍນະ ນ້ອງຊາຍ ນ້ອງໃພ້ນະພີ່ນ້ອງ ຢູ່ທີ່ດິນນີ້ແຫຼະພີ່ນ້ອງ ຈະມາປູກຜ້າຢາງ ຜ້າຢາງບ່ອນເຮົາທີ່ວ່າເອົາຜ້າຢາງລົງແລ້ວ ແລ້ວກໍເຮົາກໍເອົານ້ຳໃສ່ ແລ້ວຈະເອົາປາລົງຫັ້ນນະ ຈະພາພີ່ນ້ອງໄປເບິ່ງໄປຊົມນຳກັນເດີ ມື້ນີ້ນະ ບໍ່ໄດ້ໄປຫາຢູ່ຫາກິນ ຝາກກຳລັງໃຈໄດ້ພີ່ນ້ອງເອີຍ. ອັນນີ້ນະແມ່ນຊ່າງເກົ່າແລ້ວລະ ເພິ່ນຢູ່ນີ້ປະຈຳໄດ໋ນີ້ນະ ຊ່າງເກົ່າ ຊ່າງເກົ່າ ນີ້ຊ່າງໃໝ່ກໍມາອີກ ຊ່າງໃໝ່ ຫົວໜ້າທະຫານນີ້ນະ. ອັນນີ້ແມ່ນ ແຕ່ກີ້ມັນເປັນ ພີ່ນ້ອງ ມັນເປັນໜອງປາໂຕເກົ່ານະ ເພາະວ່າດຽວນີ້ກຳລັງເອົາດິນເຂົ້າທີ່ວ່າຈະຖົມໂຕນີ້ໃຫ້ມັນນັ້ນນະເຕັມເລີຍພີ່ນ້ອງເອີຍ ເຮົາຈະປັບໂຕນີ້ໃຫ້ມັນເປັນເນື້ອດຽວເລີຍ ໂຕນີ້ນະ ຢູ່ນີ້ມັນເອົາມາປະມານ 10-20 ລົດແລ້ວພີ່ນ້ອງ ບາງເທື່ອກໍກາຍແລ້ວບໍ່ຈັກ ບໍ່ຈັກກໍເລີຍຍັງມີໂຕນີ້ຈະເອົາລົງອີກພີ່ນ້ອງ ໃຫ້ມັນເຕັມເລີຍໂຕນີ້ກໍໄດ້ ໂຕນີ້ແມ່ນໄດໂອໂຕ້ ໄດໂອໂຕ້ ເພາະວ່າໂຕນີ້ລະ ເຮົາຈະດຶງນ້ຳຂຶ້ນນະ ນີ້ ນີ້ ໂຕນີ້ລະ ງານເຮົາຈະທຳນະແມ່ນໂຕນີ້ພີ່ນ້ອງ ນີ້ ງານເຮົາຈະທຳນະແມ່ນໂຄງໂຕນີ້ລະ ໂຄງໂຕ U ນີ້ລະພີ່ນ້ອງເອີຍ ນີ້ ນີ້ ເຮົາຈະເອົາຜ້າຢາງລົງໂຕນີ້ ລົງຄອງໂຕນີ້ເນາະ ອ້ອມ ຈະມີສອງຄອງເດີພີ່ນ້ອງ ເອົາ ພາພີ່ນ້ອງຍ່າງໆ ອ້ອມໆ ນີ້ກ່ອນ. ຄອງນີ້ເຮົາຈະເອົາຜ້າຢາງປູ ແລ້ວກໍທີ່ວ່າຈະປັບໆ ຢູ່ແຖວນີ້ເນາະ ນີ້ພີ່ນ້ອງ ແລ້ວກໍຟາກກົງກັນຂ້າມເບື້ອງນີ້ນີ້ ທີ່ວ່າມັນຈະເປັນຫຼັງຟາມໝູພີ່ນ້ອງເອີຍ ເນາະ ມັນເປັນຫຼັງຟາມໝູ ເຮົາກໍທີ່ວ່າຢູ່ທາງນີ້ພີ່ນ້ອງ ກໍມີຄົນທ່ຽວໄປທ່ຽວມາ ຢູ່ທາງໜ້າ ຢູ່ເບື້ອງໜ້ານີ້ມັນຈະເປັນເຂົາເຈົ້າລ້ຽງໝູຫຼາຍໆ ແລ້ວໂລດເນາະ ໂຕນີ້ນະ ຄອງນີ້ພີ່ນ້ອງເນາະ. ໂຕນີ້ຄອງໜຶ່ງພີ່ນ້ອງ ໂຕນີ້ແມ່ນຈະປູກອັນນ່າ ແບບວ່າດອກໄມ້ບໍ່ ດອກຫຍັງບໍ່ ເຮົາເປັນບ່ອນທາງຍ່າງທາງທ່ຽວນີ້ນະພີ່ນ້ອງ ໂຕນີ້ມັນກໍ ໂຕນີ້ກໍແມ່ນຄອງໜຶ່ງເດ້ ມີສອງຄອງດອກ ມື້ນີ້ເຮົາຈະເຮັດວຽກໂຕນີ້ນະ ໂຕນີ້ເນາະ ນີ້ ດິນນະ ດິນຂອງອັນນ່າ ນ້ອງເຂົາຈ້ຳແຕ່ສວນກ້ວຍສຸດພຸ້ນພີ່ນ້ອງ ສຸດສາຍຕາພຸ້ນລະ ຈົນມາຮອດບ່ອນນີ້ມີສາງ ດຽວນີ້ເຮືອນກຳລັງຕັ້ງຕູບນ້ອຍນີ້ແຫຼະພີ່ນ້ອງ ຮອດຢູ່ນີ້ເນາະພີ່ນ້ອງເນາະ ມື້ນີ້ເຮົາຈະທຳການທຳເລໂຕນີ້ກ່ອນ ໃຫ້ມັນສຳເລັດເນາະ ຈະເອົາກໍ່ຢາງໃສ່ ເພິ່ນວ່າ ຈົ່ງຄ່ອຍໄປຕິດຕາມຮັບຊົມນຳກັນເດີພີ່ນ້ອງເດີ ໃຫ້ເພິ່ນຊ່າງເພິ່ນຄິດໄລ່ຢູ່ເທິງພຸ້ນກ່ອນ. ຢູ່ນີ້ກຳລັງປູກຕົ້ນກ້ວຍເດ້ ຕົ້ນກ້ວຍກຳລັງໃສ່ ຕົ້ນກ້ວຍ ແຕ່ວ່າຫຼັກໆ ກໍຢູ່ບ່ອນນີ້ນະ ແມ່ນຈະປູກເຮັດສວນຜັກບໍ່ຫຍັງບໍ່ນະພີ່ນ້ອງ ເຮັດສວນເຮັດຫຍັງ ລ້ຽງເປັດລ້ຽງໄກ່ຫັ້ນແຫຼະພີ່ນ້ອງເອີຍ ເອົາໃສ່ເນາະພີ່ນ້ອງ ໂຕຂຸດນີ້ນະແມ່ນເຮັດສວນຜັກພີ່ນ້ອງ ໜານຜັກຫັ້ນລະນີ້ ນີ້ກໍເອົາລົດລະມາຈົກ ເຮັດເປັນໜານເປັນໜານເນາະ ປານນີ້ນີ້ ທັບໆໆ ອັນນີ້ແມ່ນເປັນຂີ້ເປັດຂີ້ໄກ່ຫັ້ນແຫຼະ ເຮົາຈະທຳການເຮັດສວນຜັກນີ້ນະພີ່ນ້ອງ ແຕ່ບ່າວຈັນກໍຖືກມັນກໍມາຢູ່ນີ້ລະ ແຕ່ລະເຮົາລະບໍ່ທັນ ແຕ່ດົນໆ ລະອອກມາເບິ່ງເທື່ອໜຶ່ງຫັ້ນນະ. ຄອງນີ້ກໍບໍ່ແມ່ນຄົນຂຸດໄດ໋ພີ່ນ້ອງ ເອົາລົດຈົກມາຈົກເອົາໄດ໋ ສອງຄອງນີ້ນະ ຄອງນີ້ກັບຄອງນັ້ນນະ ລົດຈົກຈົກເອົາເລີຍພີ່ນ້ອງ. ພາພີ່ນ້ອງໄປເບິ່ງກໍ່ຢາງ ກໍ່ຢາງເຮົາຈະປູກໜັກຢູ່ ໜັກກໍ່ຢາງຫັ້ນປະມານ 80 ໂລ 90 ໂລນີ້ແຫຼະພີ່ນ້ອງເອີຍ ປະມານນີ້ລະ. ນີ້ຈະພາພີ່ນ້ອງໄປເບິ່ງເນາະ ກໍ່ຢາງເພິ່ນໃຫ້ຊ່າງເພິ່ນນັ້ນນະ ແກະອອກກ່ອນ ເຮົາຈະເອົາໄປ ກໍ່ຢາງນີ້ແຫຼະພີ່ນ້ອງ ມີຈັກກໍ່ນີ້? ສອງ ມີສອງກໍ່ນີ້ພີ່ນ້ອງ ໜັກເຕີບເດ້ ຍົກບໍ່ຂຶ້ນເດີພີ່ນ້ອງ ປະມານ 80-90 ນີ້ແຫຼະ ກໍ່ຢາງ ມັນໜາ ນີ້ພີ່ນ້ອງ ໜາເຕີບເດ້ ເບິ່ງ ນີ້ ກໍ່ນີ້ແຫຼະ ທຳການ 0.30 ມິນລີແມັດ 0.30 ມິນລີແມັດຫວາ? ແມ່ນ ແມ່ນ ນີ້ ໂອ້ ປູບໍ່ 4 ແມັດຄູນ 50 ຍາວ 50 ກວ້າງ 4 ແມັດ ນີ້ ໂອ້ ຄວາມຍາວເນາະນີ້ເນາະ ນີ້ ອັນນີ້ ນີ້ ຄວາມກວ້າງ ຄວາມຍາວ. ອັນນີ້ຄວາມຍາວ. ອັນນີ້ຄວາມໜາ. ຄວາມໜາ 0.30. ແມ່ນ. ນັ້ນເອງ ນີ້ເຕັມເລີຍບັດນີ້ນີ້ ຄວາມຍາວຂອງເພິ່ນມີສອງກໍພີ່ນ້ອງ. ມີກໍຢູ່ໃນນີ້. ນີ້ກໍຫ້ອງນ້ຳທີ່ວ່າທຳການສຳເລັດຮຽບຮ້ອຍແລ້ວເດ້ພີ່ນ້ອງນີ້. ສຳເລັດແລ້ວ. ສຳເລັດໝົດພີ່ນ້ອງເອີຍ ພາພີ່ນ້ອງເບິ່ງໂລດນີ້ ຊັກໂຄກຊັກຫຍັງກໍໃສ່ຮຽບຮ້ອຍແລ້ວບາດນີ້ນະ ຕິດໄຟລົງໄຟໝົດ. ນີ້ກໍບໍ່ໄດ້ຕໍ່ໄຟເຂົ້າ. ໄດ້ເຂົ້າໝົດ ມີແຕ່ເອົາໄຟລົງແລ້ວກໍເທໃສ່ງານໄດ້ແລ້ວເບິດນີ້ ສອງກໍໄດ້ແລ້ວມື້ນີ້ນະ ຈະວຽກໜັກວຽກເບົາກັບພີ່ນ້ອງຄອຍເບິ່ງນຳກັນເດີ ວ່າເດນີ້ ຄັກໄດ໋ພີ່ນ້ອງ ຫົວກອກຫົວຫຍັງກໍເບິ່ງແມ່ເພິ່ນ ໂອ້ ດູ ນ້ຳອອກເລີຍເດ້ນີ້ພີ່ນ້ອງ ນັ້ນ. ໄດ້ແລ້ວກໍນ້ຳ. ໄດ້ແລ້ວເດ້ພີ່ນ້ອງເອີຍ ໃຊ້ງານໄດ້ເລີຍ ປອດຈອດເລີຍ ຄັກໄດ໋ ຄັກໄດ໋ ນີ້ວິຊາການນະ ໂອ້ ພີ່ນ້ອງໄວ້ໃຈໂລດ ໂອເຄ ໄປບາດນີ້ນະ ຫາ ຕາຍ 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 ເຮີ້ຍ ໂອ້ຍ ພີ່ນ້ອງເອີຍ ເບົາໃຈນີ້ບໍ່ກ້າໄດ້ ໄປແບກຄົນດຽວໄດ້ນີ້ ເອົາເບິ່ງນັ່ງ 80 90 ພຸ້ນໄດ້ນີ້ນະ ຕາຍ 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 ມາເດີ ມາເດີ ວິຊາການເຮົານະ ໂອ້ ແຖວນີ້ເປັນ ຈະມີດິນຈັດສັນຫຼາຍໆໄດ໋ພີ່ນ້ອງ. ເອົາຈັກອອກມາໄປຍ້າຍທໍ່. ບໍ່ ເຮົາຈະຍົກຕົວນີ້ກ່ອນ ຕົວນີ້ນະ ທໍ່ທີ່ເຮົາຈະຕໍ່ອັນນ່າ ຕໍ່ນ້ຳໄດ໋ພີ່ນ້ອງ ຕ້ອງເອົານ້ຳມາພ້ອມໄດ໋ ຕົວນີ້ຫັ້ນ ພີ່ນ້ອງເອີຍ ໄປ ທໍ່ ທໍ່ ໂອ້ຍ ການເຮັດວຽກເຮັດງານນີ້ແຫຼະ ຍັງວ່າເສົາ ເຮົາຊິຕໍ່ນ້ຳໄດ໋ພີ່ນ້ອງ ນ້ຳມັນຢູ່ໄກເດ້ ຢູ່ບ່ອນສວນກ້ວຍພຸ້ນແຫຼະພີ່ນ້ອງ ຕິດຈັກແລ້ວກໍ ໝົດແລ້ວຫວາ ຈະໄດ້ຍົກຈັກມາກ່ອນ ເອົາ ປອກຕໍ່ ຂໍ້ຕໍ່ໄດ້ນີ້ນະເນາະ ປອກຕໍ່ມັນໄດ້ນີ້ນະ ນີ້ ປອກອັນນີ້ຕັກໃໝ່ ຈັກໃໝ່ໆເດ້ພີ່ນ້ອງເອີຍ ຍັງບໍ່ໄດ້ໃຊ້ງານເທື່ອໃດ ຫາກະມື້ນີ້ແຫຼະເລີ່ມຈະໃຊ້ງານນີ້ ເປີດສຸດເລີຍໄດ້ເບິ່ງໄໝ ກະທິງດຳ 7.5 7.5 7.5 ແຮງ ປັດໜຶ່ງເດີ ຢູ່ໃສ? ໂອ້ ຄັນໄປນີ້ ບ່ອນນີ້ບໍ່ໃຫ້ວ່າ ໄດ້ຍິນສຽງນົກກະປືດຢູ່ໄດ໋ ກືດໆ ອືດນີ້ ມື້ເຊົ້າ ມື້ວານນີ້ມາຫຼິ້ນຢູ່ນີ້ນະ ນົກປືດຫວາ? ແມ່ນແຫຼະ ນີ້ ມັນໄດ້ແຕ່ເບິ່ງ ແໝ ເຮັດຫຍັງບໍ່ໄດ້ ໂອ້ ໄດ້ ເປັນປາໄດ້ຢູ່ໃນຫັ້ນ ບາງເທື່ອຈະເຂົ້າມາທາງນີ້ອີກມື້ໜຶ່ງ ນ້ອງ ເອົາທໍ່ນີ້ຍ້າຍກ່ອນ ດຶງທໍ່ກັນໄດ້ບາດນີ້ ຕູ້ເພິ່ນໄປທາງໜ້າເດ້ ນີ້ ກໍໜຶ່ງກໍເອົາ ຜູ້ໃຫຍ່ເພິ່ນກຳລັງແບກໄປຢູ່ນີ້ ໂອ້ ຂ້ວຍໜູພີ່ນ້ອງເອີຍ ປາ ກຳລັງໜິງຕົວນີ້ກ່ອນພີ່ນ້ອງເອີຍ ໜິງທໍ່ກ່ອນ ອັນນີ້ໜອງນີ້ ພີ່ນ້ອງ ໜອງປາເລິກຢູ່ ແຕ່ກໍມີປາຊິວຢູ່ນີ້ ປາຊິວພໍເຮັດກ້ອຍບໍ່ໄດ້ຢູ່ເດ້ ປາໃຫຍ່ກໍມີນີ້ ຢູ່ໃນຫັ້ນນີ້ ພີ່ນ້ອງ ຈັບໆໆຢູ່ ມື້ສວາຍເຮົາຊິເອົາ ໂອ້ຍ ເປັນຜູ້ປັບສຽງໃຫ້ເຂົາແລ້ວບໍ່? ຕ້ອງເຕົ້ານີ້ກໍເອົາເບິ່ງ ກຳລັງ ມັກກິນອາຫານແບບຂອງພື້ນບ້ານຕະຫຼອດໄປ ຕິດຕໍ່ທໍ່ນ້ຳກ່ອນພີ່ນ້ອງເອີຍ ຕະກີ້ກິນ ຕິດຕໍ່ທໍ່ນ້ຳເລີຍ ຕໍ່ກັບເຂົ້າຈັກເລີຍໄດ້ບັດນີ້ ແລ້ວກໍເຮົາຈະດຶງສາຍຕົວນີ້ຕໍ່ໃສ່ນ້ຳ ແລ້ວກໍຕໍ່ໃສ່ທໍ່ ແລ້ວເຮົາດຶງເຂົ້າມາ ແລ້ວກໍເຮົາຊິລອງເບິ່ງຫັ້ນນະ ເຮົາອັນນ່າປູແຜ່ນຜ້າຢາງ ອາຫານແບບ ມັນຈະເປັນຈັ່ງໃດ ກຳລັງເອົາທໍ່ກ່ອນບັດນີ້ນະ ແບກທໍ່ໄປ ນີ້ໆໆ ຫົວໜ້າເພິ່ນ ໂອ້ຍ ແບກງູໃຫຍ່ເວີຍ ເພິ່ນກໍເອົາແບກຈັກໄປ ຈັບ ກຳລັງຕິດຕັ້ງຈັກສູບນ້ຳພີ່ນ້ອງເອີຍ ນີ້ ຮົາຈະເອົານ້ຳນີ້ກ່ອນ ຂຶ້ນລອງເບິ່ງພີ່ນ້ອງ ວ່າມັນຈະຄັກສ່ຳໃດ. ມີສາຍຢາງບໍ່? ເອົາ ບາດນີ້ນ້ຳລົງແລ້ວເດ້ພີ່ນ້ອງເອີຍ ນີ້ລົງເຂົ້າອ່າງເປັນທີ່ຮຽບຮ້ອຍລະ. ເບິ່ງນຳກັນພີ່ນ້ອງ ວ່າມັນຈະເປັນແນວໃດ. ນີ້ ນ້ຳລົງຈາກອ່າງແລ້ວບາດນີ້. ເອີ ວິຊາການໃຫຍ່ ຄິດວ່າເພິ່ນໄດ້ວິຊາການໃຫຍ່ ນີ້ ວິຊາການໃຫຍ່. ໂອເຄ ໂອເຄ ນ້ຳມາແລ້ວພີ່ນ້ອງນີ້. ໄປ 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 ໄປກັນເລີຍ. ໂອເຄ ບາດນີ້ນະ ເປັນຫຍັງກະກຽມມາ ບຸນຈັນ ຄົນຄຳເຈົ້າໃນກະກຽມມາ. ອຸດ ຢຽບເກນີ້ເກນັ້ນແຫຼະ. ແລ້ວຢອງອີກ ຢອງອີກ ຢ່າງເຈນັ້ນ ອັນນີ້ອີກ ຢອງອີກ. ເຈນີ້ແມ່ນບໍ່ເຈົ້າວ່າ? ເອີ ເອີ. ເອົາເຮັດຕຶງໆ ຊະນີ້ ບໍ່ຢ່າ ເອີ. ເອີ ນ້ອງໄຜ່ຫຍິບມາ. ພໍ່ໃຫຍ່ ພີ່ນ້ອງ ເຮົາຈະເອົາຄອງນີ້ ແລ້ວກໍຫຼັງຈາກປູໂຕນີ້ແລ້ວ ເຮົາກໍຈະເອົານ້ຳໂຕນີ້ດູດເຂົ້າຄອງໂຕນີ້ຄືເກົ່າພີ່ນ້ອງ. ເອົາ ບ່າວຈັນຈະຕັ້ງກ້ອງໄວ້ເດີພີ່ນ້ອງ. ໄປ ບາດນີ້ເຮົາກໍເຕີມນ້ຳມັນກ່ອນພີ່ນ້ອງ. ນ້ຳມັນ ມື້ເຊົ້າອັນກະຕຸກໜຶ່ງແລ້ວເດ້ພີ່ນ້ອງ. ດຽວນີ້ເຮົາຈະເຕີມອີກ. ເອົາ ໃຫ້ວິຊາການພຸ້ນ. ສວຍກໍບໍ່ມີບັດນີ້. ໂອ້ ສວຍ. ຮຽບຮ້ອຍ ຮຽບຮ້ອຍ ມາແລ້ວ ມາແລ້ວ ບາດນີ້ນັ້ນ ຮຽບຮ້ອຍ ອອກແລ້ວພີ່ນ້ອງ ບາດນີ້ນັ້ນນີ້. ລົງລະ ລົງລະ ໂອເຄ. ເບິ່ງນະ ດຽວນີ້ເຮົາເອົານ້ຳຂຶ້ນເຂົ້າໂຕນີ້ພີ່ນ້ອງ ເພາະວ່າເມື່ອກີ້ເຮົາດູດມາແຕ່ຄອງພຸ້ນຊີ້ລະ ເຮົາມາເຂົ້າໂຕນີ້ພີ່ນ້ອງ ແລ້ວໂຕນີ້ມັນເຕັມແລ້ວ ດຽວນີ້ເຕັມເນາະ ເຕັມແລ້ວ ເຮົາກໍໄດ້ຈົ່ງດູດໂຕນີ້ລະມາເຂົ້າໂຕນີ້ພີ່ນ້ອງເນາະ. ບາດນີ້ການນັ້ນນະ ເຮັດທຳເລປູຜ້າຢາງກໍຊິວ່າເປັນເສັດສິ້ນຮຽບຮ້ອຍແລ້ວພີ່ນ້ອງເອີຍ ສອງຄອງ. ດຽວນີ້ກໍບ່າວຈັນກໍຟຶ້ນ ຟ້າລົມແຮງພີ່ນ້ອງ ນີ້ລົມໄວໆເລີຍເດີ. ຈະອຳລາພາຈາກນຳພີ່ນຳນ້ອງກັນເດີພີ່ນ້ອງເດີ ບາດນີ້ນະ. ພົບກັນໃໝ່ໃນໂອກາດໜ້າເດີ ຄລິບໜ້າ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເອົາ ບາຍບາຍ ພົບກັນຄລິບຕໍ່ໄປເດີພີ່ນ້ອງເອີຍ ບາຍບາຍ.